ນີ້ເນາະ ເຮົາຈະມາເບິ່ງວິທີການນຳໃຊ້ເສັ້ນອາກເນາະ. ເສັ້ນອາກນີ້ ຫຼືເວົ້າອີກຢ່າງໜຶ່ງແມ່ນເສັ້ນເຄິ່ງວົງມົນເນາະ ຫຼືວ່າແຕ້ມເສັ້ນໂຄ້ງແບບທຳມະດາ. ເຮົາລອງມາເບິ່ງເນາະ. ກ່ອນອື່ນໝົດ ຄລິກທີ່ຄຳສັ່ງອາກ ຄລິກທີ່ຈຸດໃດໆຂອງພາບນີ້ເນາະ ເພື່ອເປັນຈຸດເລີ່ມຕົ້ນຂອງການແຕ້ມ. ຄລິກຈຸດທີໜຶ່ງເນາະ ຄລິກຈຸດໃດໆກໍໄດ້ ເພື່ອເປັນຈຸດທີສອງເນາະ ເພື່ອທຳການເປັນຈຸດໂຄ້ງເນາະ. ຄລິກ ແລ້ວເອົາເມົາສ໌ມາຄລິກໃສ່ຈຸດທີສາມ ຫຼືວ່າຈຸດໃດໆກໍໄດ້ທີ່ເຮົາຕ້ອງການຈະແຕ້ມເປັນເສັ້ນໂຄ້ງ. ຄລິກ ກໍຈະໄດ້ເສັ້ນໂຄ້ງຂຶ້ນມາເນາະ. ເວົ້າງ່າຍໆວ່າເສັ້ນອາກນີ້ແມ່ນເຮົາຄລິກສາມບາດເນາະ. ຕົວຢ່າງອີກບາດໜຶ່ງ ຄລິກທີ່ຄຳສັ່ງຂອງເສັ້ນອາກ ເລືອກຕຳແໜ່ງທີ່ຈະແຕ້ມເສັ້ນ ຄລິກ ຄລິກຈຸດທີສອງ ຄລິກຈຸດທີສາມ ກໍຈະເກີດເປັນໂຄ້ງເນາະ ໂຄ້ງໃດໜຶ່ງຂຶ້ນມາ. ເມື່ອເຮົາຕ້ອງການຢາກຮູ້ວ່າໂຄ້ງຕົວນີ້ມີຄວາມຍາວເທົ່າໃດເນາະ ກໍທຳການໝາຍຂະໜາດເບິ່ງ. ການໝາຍຂະໜາດຂອງເສັ້ນໂຄ້ງແມ່ນເຮົາຈະໃຊ້ຕົວນີ້ເນາະ. ຄລິກທີ່ຄຳສັ່ງໝາຍຂະໜາດ ຄລິກຢູ່ບ່ອນເສັ້ນໂຄ້ງ ລາກເສັ້ນອອກມາເນາະ. ເຮົາກໍຈະແນມເຫັນຄ່າຂອງເສັ້ນໂຄ້ງທັງໝົດທີ່ຂຶ້ນມານີ້ເນາະ. ເບິ່ງອີກເທື່ອໜຶ່ງ ຄລິກທີ່ຄຳສັ່ງໝາຍຂະໜາດຂອງເສັ້ນໂຄ້ງ ແລ້ວມາຄລິກໃສ່ເສັ້ນ ລາກອອກໃນໄລຍະໃດໜຶ່ງທີ່ເໝາະສົມເນາະ ແລ້ວຄລິກ. ຄ່າທີ່ໄດ້ມານີ້ເປັນຄ່າຂອງຄວາມໂຄ້ງເນາະ ຫຼືວ່າເປັນຄ່າຄວາມຍາວຂອງເສັ້ນໂຄ້ງດັ່ງກ່າວ. ສ່ວນການແຕ້ມເສັ້ນໂຄ້ງນີ້ ເຮົາກໍຈະໄປອະທິບາຍອີກຂັ້ນຕອນໜຶ່ງ ໃນເວລາທີ່ເຮົາແຕ້ມຮູບຫັ້ນເນາະ ເພາະວ່າຂັ້ນຕອນຂອງການແຕ້ມເສັ້ນໂຄ້ງກໍຈະບໍ່ມີບັນຫາຫຼາຍເນາະ.